ບາຍດີ. ມື້ນີ້ຂ້າພະເຈົ້າຊິມາເຮັດຄລິບອັນໜຶ່ງກ່ຽວກັບການສະໝັກຂໍທຶນການສຶກສາຂອງລັດຖະບານຈີນນະ. ເພາະວ່າມີນ້ອງໆເພິ່ນຖາມຫາວ່າຊິສະໝັກຈັ່ງໃດ, ບໍ່ຮູ້ສະໝັກ ແລ້ວຊິເບິ່ງຂໍ້ມູນຈັ່ງໃດອີກເນາະ. ແຕ່ໂຕນີ້ຂ້າພະເຈົ້າອາດຈະບໍ່ໄດ້ໄປເບິ່ງຂໍ້ມູນດົນແລ້ວ, ມື້ນີ້ກໍເລີຍວ່າເຂົ້າມາຊິພະຍາຍາມແນະນຳຕາມທີ່ເຮົາຮູ້ຫັ້ນ, ບໍ່ວ່າຜູ້ຊິສະໝັກປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຫຼືວ່າຊັ້ນສູງບໍຕ່າງໆ ກໍອາດຈະສະໝັກຢູ່ນີ້ໄດ້. ແຕ່ເຮົາຕ້ອງເບິ່ງຕາມເງື່ອນໄຂຂອງເພິ່ນ ທີ່ວ່າເພິ່ນຕ້ອງການ ເພິ່ນມີໄວ້ເນາະ ວ່າຈະຄວນກຽມເອກະສານຫຍັງແດ່ ຈະເບິ່ງຈັ່ງໃດເນາະ. ໃນນີ້ຂ້າພະເຈົ້າກໍໄດ້ກະກຽມເອກະສານໜ້ອຍໜຶ່ງເນາະ. ໂຕນີ້ຈະແມ່ນແຕ່ກ່ອນເຄີຍສະໝັກໃຫ້ນ້ອງໆຄົນອື່ນທີ່ວ່າເຮົາຄວນໄດ້ກະກຽມ, ແຕ່ວ່າຢູ່ໃນເອກະສານໂຕທີ່ຂ້າພະເຈົ້າກະກຽມນີ້ ມັນຈະບໍ່ແມ່ນສະບັບແທ້ເນາະ, ອາດຈະເປັນເອກະສານທີ່ວ່າເປັນຈຳລອງຊື່ໆ ຂຽນຊື່ຊື່ໆຫັ້ນນະ, ແລ້ວຢູ່ໃນອາດຈະບໍ່ແມ່ນໂຕທີ່ເຮົາຕ້ອງການຫັ້ນເນາະ, ໂຕທີ່ຕ້ອງການຕົວຈິງຫັ້ນ. ແຕ່ວ່າພວກນ້ອງຕ້ອງກຽມເອກະສານໃຫ້ມັນຖືກຕາມຕົວຈິງ ເວລາຊິສະໝັກໄປທາງໂຮງຮຽນບໍ ຫຼືວ່າທາງສະຖານທູດ ຫຼືວ່າທາງທີມງານ ຫຼືວ່າສະພາຄົ້ນຄວ້າກ່ຽວກັບທຶນການສຶກສາຫັ້ນ ເພິ່ນຈຶ່ງໄດ້ກວດສອບເບິ່ງວ່າເອກະສານມີຄວາມຖືກຕ້ອງຈັ່ງໃດເນາະ. ໃນກ່ອນອື່ນໝົດຫັ້ນ ຂ້າພະເຈົ້າຊິມາແນະນຳວ່າກະກຽມປະມານເທົ່ານີ້ເນາະ. ອັນທີໜຶ່ງກໍຄືເຂົາເຈົ້າຕ້ອງການໃບຄຳຮ້ອງ ຫຼືວ່າໃບຄຳຮ້ອງຂໍສະໝັກທຶນການສຶກສາລັດຖະບານຈີນນີ້. ແຕ່ວ່າໃບນີ້ຫັ້ນ ຂ້າພະເຈົ້າເອົາອອກມາ, ແຕ່ວ່າບໍ່ຈຳເປັນກຽມກໍໄດ້. ເຮົາມີແຕ່ກຽມຂໍ້ມູນພາສປອດບໍ ຫຼືວ່າຂໍ້ມູນອື່ນໆທີ່ໄປປ້ອມໃສ່ອັນເວັບໄຊຂອງທຶນການສຶກສາຫັ້ນ. ແລ້ວຫຼັງຈາກເຮົາປ້ອມໝົດ ເຮົາຈະມີໃບນີ້ອອກມາ ແລ້ວເຮົາຈະປຣິນເກັບມ້ຽນກັບເອກະສານສະບັບອື່ນ ເພື່ອສົ່ງໄປໃຫ້ທາງໂຮງຮຽນ. ອັນທີສອງມາກໍຄືກະກຽມໃບປະກາດ ຫຼືວ່າໃບປະກາສະນີຍະບັດເນາະ ເປັນສະບັບສຸດທ້າຍ ຫຼືວ່າສະບັບລ່າສຸດຫັ້ນລະ ທີ່ວ່າເຮົາຮຽນຈົບຊັ້ນໃດ ປະລິນຍາຕີ ຫຼືວ່າປະລິນຍາໂທ ຫຼືວ່າ ມ.ປາຍເນາະ. ອັນທີສາມຕໍ່ມາກໍຄືເຮົາກະກຽມອີເມວໂຕໜຶ່ງ ເພື່ອໄປສະໝັກຢູເຊີຂອງເວັບໄຊ CSC ເນີ້ຍ ກໍຄືເວັບໄຊເພື່ອຂໍທຶນການສຶກສານີ້. ແລ້ວກະຕໍ່ມາເຮົາຕ້ອງໄດ້ໄປໂຫຼດເອົາໃບກວດສຸຂະພາບ ໃບຟອມກວດສຸຂະພາບຂອງລັດຖະບານຈີນນີ້ເນາະ ຈະເປັນສະພາບປະມານແບບນີ້. ໂອເຄ ແລ້ວເຮົາປຣິນໂຕນີ້ອອກມາ ຈັບໂຕນີ້ເພື່ອໄປຫາໂຮງໝໍ ຄືມະໂຫສົດເນາະ ຫຼືວ່າໂຮງໝໍອື່ນເນາະ ທີ່ວ່າເຂົາເຈົ້າສາມາດເຊັກໄດ້ ແລ້ວເຂົາເຈົ້າຈະເຊັກຕາມເນື້ອໃນຂອງອັນຟອມໂຕນີ້ ແລ້ວຈະມາເຊັນຢູ່ລຸ່ມສຸດນີ້ເນາະ. ຫຼັງຈາກໄດ້ໃບນີ້ແລ້ວກໍສະແກນເຂົ້າມາເລີຍ. ຫຼັງຈາກຫັ້ນ ເຮົາຕ້ອງໄດ້ກະກຽມພາສປອດທີ່ວ່າຍັງມີອາຍຸຫຼາຍກວ່າ 6 ເດືອນ ຫຼືວ່າຕ່ຳສຸດກໍຢູ່ໃນ 6 ເດືອນນີ້, ແລ້ວກໍກຽມຮູບ 3x4 ຫຼືວ່າ 4x6 ທີ່ຢູ່ໃນຂອບຕາມທີ່ເຂົາເຈົ້າຕ້ອງການຄືກັນ. ຫຼັງຈາກນັ້ນຕ້ອງມີແຜນການຮຽນນະ plan study ຫຼື study plan ແລ້ວກໍຕ້ອງມີໃບຄະແນນ, ໃບຄະແນນນີ້ກັບໃບປະກາດເທິງນີ້ແມ່ນຕ້ອງເປັນຄຽງຄູ່ກັນ. ຕໍ່ມາ ຖ້າວ່າສະໝັກປະລິນຍາໂທ ຫຼືວ່າປະລິນຍາເອກ ເຮົາຕ້ອງມີໃບໜັງສືແນະນຳ ຫຼືວ່າໜັງສື letters of recommendation ສອງສະບັບຈາກສອງສາດສະດາຈານເນາະ. ຫຼັງຈາກຫັ້ນມີອັນໜຶ່ງທີ່ສຳຄັນກໍຄືເພິ່ນຈະເອີ້ນວ່າ agency number ເນາະ ຫຼືວ່າ agency code ນີ້. Agency code ນີ້ກໍຄືເຮົາຈະໄປສະໝັກຜ່ານທາງໃດ ຄືຜ່ານ CSC ກໍແລ້ວແຕ່ເນາະ, ແຕ່ວ່າສະຖານທູດຢູ່ປະເທດເຮົາເປັນຜູ້ຄົ້ນຄວ້າ ຫຼືວ່າອາດຈະແມ່ນທາງມະຫາວິທະຍາໄລເຮົາສະໝັກໄປຫັ້ນເປັນຜູ້ຄົ້ນຄວ້າ ຫຼືວ່າອາດຈະເປັນ CSC ເປັນຄົ້ນຄວ້າ. ໂຕນີ້ເວລາເຮົາໄປເລືອກປະເພດເນາະ ປະເພດຂອງການຮຽນ ຫຼືວ່າປະເພດທຶນການສຶກສາທີ່ເຮົາ ຈະຂໍໄປໃຫ້ໃຜເປັນຜູ້ອະນຸມັດ ຫຼືວ່າເປັນຜູ້ກວດເອກະສານເພື່ອອະນຸມັດຫັ້ນ ເຮົາຈະມີໂຄດໂຕນີ້ໄປປ້ອມໃສ່ຢູ່ລະບົບ. ຈັກໜ້ອຍເຮົາໄປເບິ່ງຢູ່ລະບົບລະ ຕົວໃດບໍ່ເຂົ້າໃຈ ເຮົາຈັ່ງໄປເບິ່ງເພີ່ມເຕີມເນາະ. ແລ້ວເອກະສານໂຕນີ້ຫຼັກໆວ່າເຮົາຄວນເອົາມາຈາກໃສຫັ້ນ ຂ້າພະເຈົ້າຊິແນະນຳໃຫ້ໄປເບິ່ງກ່ອນໜ້ອຍໜຶ່ງ ເພື່ອໃຫ້ມັນລະອຽດໜ້ອຍໜຶ່ງເດີ. ຢູ່ໃນນີ້ເຮົາສາມາດເຂົ້າໄປເບິ່ງຢູ່ເວັບໄຊຂອງກະຊວງການສຶກສາຈີນຫັ້ນ ເພິ່ນເອີ້ນວ່າ Ministry ເນາະ Ministry of Education China ບໍ? ໂອເຄ ອອກມາ ເຮົາກໍເຂົ້າໄປ ຕຶກ ອອກມາ ຢູ່ໃນນີ້ຈະມີຫຼາຍຢ່າງ ແຕ່ວ່າເຮົາໄປເບິ່ງຢູ່ Cooperation and Exchange ນີ້ເນາະ. ຢູ່ໃນນີ້ຈະມີຂໍ້ມູນທີ່ເຮົາຕ້ອງການກ່ຽວກັບການແລກປ່ຽນ ຫຼືວ່າການຮ່ວມມືເນາະ. ນີ້ ແຕ່ວ່າເນັດຍັງຊ້ານິດໜຶ່ງ. ຄລິກເທົ່າໃດກໍບໍ່ອອກເນາະ. ກໍບໍ່ເຂົ້າໃຈວ່າເປັນຍ້ອນອິນເຕີເນັດເຮົາບໍ່ ຫຼືວ່າຈັ່ງໃດ. ຄລິກເບິ່ງກ່ອນ ກໍໄດ້ແລ້ວນະ. ໂອເຄ ແລ້ວຢູ່ໃນນີ້ຈະມີໂຄງການຮ່ວມມືຕ່າງໆເນາະ ກ່ຽວກັບການໄປຮຽນຕ່າງປະເທດ ສະເພາະຈີນເນາະ ຫຼືວ່າທຶນການແລກປ່ຽນນັກສຶກສາ ຫຼືວ່າໄປຮຽນຢູ່ຈີນ ຫຼືວ່າສະໝັກໄປຮຽນທົ່ວໄປເນາະ ຫຼືວ່າສະໝັກໄປຮຽນດ້ວຍທຶນການສຶກສາຂອງລັດຖະບານຈີນ ແລະ ຍັງມີອັນອື່ນອີກເນາະ ສາມາດເບິ່ງເອງໄດ້. ຂ້າພະເຈົ້າຈະແນະນຳໂຕຂໍທຶນການສຶກສາຂອງລັດຖະບານຈີນນີ້. ສະນັ້ນເຮົາເຂົ້າໄປເບິ່ງວ່າເພິ່ນຕ້ອງການອີ່ຫຍັງ ແລະ ເອກະສານເດ ຕ້ອງການອີ່ຫຍັງ. ໂຕນີ້ອາດຈະຍັງແມ່ນລະບຽບເກົ່າເນາະ ແຕ່ວ່າອາດຈະຍັງໄດ້ໃຊ້ໄດ້ ເພາະວ່າຢູ່ເວັບໄຊເພິ່ນບໍ່ໄດ້ມີໂຕອັບເດດໃໝ່. ແລ້ວຢູ່ໃນນີ້ເຮົາຈະມາເບິ່ງວ່າເອກະສານນັ້ນມີຫຍັງເນາະ. ພວກນ້ອງມີເວລາ ຫຼືວ່າພວກທ່ານມີເວລາກໍພະຍາຍາມອ່ານໃຫ້ເຂົ້າໃຈ, ແຕ່ວ່າຂ້າພະເຈົ້າຈະເນັ້ນໄປໃສ່ເອກະສານທີ່ຕ້ອງການເນາະ ທີ່ຕ້ອງການຫັ້ນ. ເອກະສານທີ່ຕ້ອງການນັ້ນເພິ່ນມີຫຍັງແດ່ເນາະ. ເຮົາເລື່ອນໄປຮອດໂຕ Full Scholarship ນີ້ເນາະ. ແລ້ວຢູ່ລຸ່ມນີ້ຈະມີ Application Documents ນີ້. ໂຕນີ້ເພິ່ນຈະມີເອກະສານປະມານເທົ່ານີ້ ຄືເມື່ອກີ້ຂ້າພະເຈົ້າອະທິບາຍ ຫຼືວ່າກະກຽມໃຫ້ເນາະ. ຈະມີຟອມ ໂຕນີ້ເຮົາເຂົ້າໄປສະໝັກກັນກໍໄດ້ ແລ້ວກໍໃບປະກາດ ແລ້ວກໍໃບຄະແນນ ແລ້ວກໍແຜນການຮຽນ. ຖ້າວ່າເຮົາຮຽນສະໝັກປະລິນຍາໂທ ຫຼື ປະລິນຍາເອກຫັ້ນ ມີໃບແນະນຳຈາກສາດສະດາຈານ. ຖ້າວ່າເຮົາໄປຮຽນສິລະປະເນາະ ແມ່ນຍັງຕ້ອງການເອກະສານພວກນີ້ອີກເນາະ. ໂຕນີ້ແມ່ນຜູ້ໃດສະໝັກກໍກະກຽມເບິ່ງ. ຂໍ້ 7 ນີ້ແມ່ນກ່ຽວກັບໃບແບບຟອມກວດສຸຂະພາບ ເມື່ອກີ້ເຮົາແນະນຳໄປລະ. ໂອເຄ ໃນນີ້ແມ່ນການເບິ່ງເອກະສານເນາະ ເຮົາຕ້ອງການຈັ່ງຊີ້. ແລ້ວເຮົາຈະເຂົ້າໄປເບິ່ງເວັບໄຊຂອງ CSC ເນາະ. ເຮົາເຂົ້າໄປ CSC ເລີຍກໍໄດ້ເນາະ www.csc.education.cn ນະ. ຫຼືວ່າຖ້າວ່າທ່ານຍັງບໍ່ຮູ້ເວັບໄຊໂດຍຕົງຈັ່ງຊີ້ນະ ເຮົາກໍສາມາດເຂົ້າໄປໃສ່ Google ແລ້ວຈຶ່ງເສີດມາກໍໄດ້ເນາະ. ແລ້ວຊິແນະນຳນີ້ຕໍ່ໄປອີກ. ເມື່ອເຂົ້າມາ CSC ນີ້ ເພາະວ່າ CSC ຈະເປັນສະພາທຶນການສຶກສາຂອງຈີນສະເພາະເນາະ. ອາດຈະແມ່ນແປບໍ່ຄ່ອຍຖືກກໍຂໍໂທດຂໍອະໄພເດີ. ສະພານີ້ ເພິ່ນວ່າຈະເປັນກອງທຶນການສຶກສາຂອງລັດຖະບານຈີນນັ້ນ ບໍ່ວ່າຈະມີທຶນການສຶກສາໃຫ້ນັກສຶກສາຈີນເພື່ອໄປຮຽນຕ່າງປະເທດ ຫຼືວ່າທຶນການສຶກສາໃຫ້ນັກຮຽນ ນັກສຶກສາຕ່າງປະເທດຫັ້ນເຂົ້າມາຮຽນໃນຈີນກໍມີເນາະ. ຢູ່ໃນນີ້ພາສາຈີນຈະມີຈັ່ງຊີ້ ແຕ່ວ່າເຮົາໄປເບິ່ງຢູ່ລຸ່ມນີ້ ຈະມີວ່າ study abroad ເນາະ ໄປຮຽນຕ່າງປະເທດ. ອັນນີ້ແມ່ນສະເພາະນັກສຶກສາຈີນ. ອັນນີ້ແມ່ນ study in China ແມ່ນຄົນຕ່າງປະເທດມາຮຽນຢູ່ຈີນນະ. ເຮົາກົດອັນນີ້ເຂົ້າໄປ. ໂອເຄ ກົດແນວນີ້ເຂົ້າໄປ ຈະເຂົ້າໄປຫາສະເພາະເວັບໄຊ ຫຼືວ່າໄຊທີ່ວ່ານັກສຶກສາຕ່າງປະເທດມາຮຽນຢູ່ຈີນນີ້. ຖ້າເຮົາບໍ່ຮູ້ ເຮົາກໍສາມາດເຂົ້າໄປເສີດຢູ່ນີ້ເລີຍກໍໄດ້ເນາະ Google Chinese Scholarship Council ອອກມາເນາະ ຫຼືວ່າ Enter ໄປ. ໃນນີ້ຈະມີ Campus ຫຼືວ່າ CSC ນີ້ເນາະ, ກົດຕົວໃດກໍໄດ້ເນາະ, ກົດຕົວໃດກໍໄດ້, ແຕ່ວ່າເຮົາເຂົ້າຕົວນີ້ໄປ ຕຶງໆ Campus ຈະແມ່ນໜ້າເມື່ອກີ້ເລີຍເນາະ. ໃນເມື່ອເຂົ້າມາໜ້ານີ້ແລ້ວ ເຮົາບໍ່ຮູ້ວ່າຢູ່ຈີນຫັ້ນມີໂຮງຮຽນໃດແດ່ ແມ່ນບໍ່? ແລ້ວຈະມີທຶນຫຍັງແດ່? ເຮົາກໍເຂົ້າໄປເບິ່ງຢູ່ນີ້ About ຈະມີກ່ຽວກັບການແນະນຳສະພາບຂອງປະເທດ ຫຼືວ່າສະພາບລວມເນາະ, ແລ້ວກໍມີສະຖານທີ່ ແຂວງບໍ ເມືອງບໍເນາະ, ແລ້ວກໍສະພາບການຮຽນ ແລ້ວກໍມີທຶນການສຶກສາອີກເນາະ. ທຶນການສຶກສານັ້ນຈະມີທຶນການສຶກສາຂອງລັດຖະບານຈີນ, ທຶນການສຶກສາຂອງລັດຖະບານທ້ອງຖິ່ນເນາະ, ທຶນການສຶກສາຂົງຈື້ ແລ້ວກະທຶນການສຶກສາຂອງມະຫາໄລ, ທຶນການສຶກສາຂອງບໍລິສັດ ແລ້ວກະມີທຶນການສຶກສາອື່ນໆອີກເນາະ, ມັນມີຫຼາຍທຶນ. ນອກຈາກນີ້ເຮົາຈະບໍ່ຮູ້ວ່າມີໂຮງຮຽນໃດແດ່ເນາະ, ເຮົາກໍສາມາດມາກວດຢູ່ບ່ອນ Search Universities and Regions ເນາະ. ໃນນີ້ເຮົາໄປເບິ່ງທຶນການສຶກສາຂອງລັດຖະບານຈີນກ່ອນ, ເພາະວ່າເຮົາຊິແນະນຳຕົວນີ້ ວ່າເຂົາເຈົ້າຈະມີຄຳອະທິບາຍ ຫຼືວ່າແນະນຳຈັ່ງໃດເນາະ, ອະທິບາຍກ່ຽວກັບທຶນການສຶກສານີ້ແຫຼະ. ເມື່ອເຂົ້າມາຈະມີຫຼາຍໂຄງການກ່ຽວກັບລັດຖະບານ, ແຕ່ວ່າເຮົາຂໍເຂົ້າຕົວໃດຕົວໜຶ່ງເພື່ອເປັນຕົວຢ່າງ. ເຂົ້າຕົວນີ້. ເມື່ອເຮົາກົດເຂົ້າໄປແລ້ວ ຈະມີການແນະນຳກ່ຽວກັບທຶນການສຶກສາຕົວນີ້ເນາະ. ຂ້າພະເຈົ້າກໍບໍ່ໄດ້ອ່ານລາຍລະອຽດ ແລ້ວກໍບໍ່ໄດ້ໃຫ້ເບິ່ງລາຍລະອຽດເນາະ, ໃຫ້ພວກນ້ອງເບິ່ງເອງເວລາໄປສຶກສາຫັ້ນ. ເບິ່ງ ກົດເລື່ອນມາ ເລື່ອນມາ, ຈຸດສຳຄັນກໍຄືແຕ່ລະລະດັບຫັ້ນຊິໃຊ້ເວລາຮຽນຈັກປີເນາະ ສຳລັບວິຊາຊີບ ແລ້ວໃຊ້ເວລາຮຽນພາສາຈີນຫັ້ນຈັກປີເນາະ 1 ຫາ 2 ລວມທັງໝົດມີ 4 ຫາ 7 ປີບໍ ແລ້ວກະແຕ່ລະລະດັບບໍ່ຄືກັນ ຕາມເບິ່ງນີ້. ອັນທີສອງມາ ຈະມີການແນະນຳວ່າ ຫຼືວ່າຄາດເດົາວ່າ ແຕ່ລະລະດັບຫັ້ນຮຽນຈະເບິດຄ່າຮຽນປະມານເທົ່າໃດຕໍ່ປີເນາະ. ເພິ່ນຈະເຮັດປະມານຄ່າວໆ ກ່ຽວກັບຄ່າໃຊ້ຈ່າຍນະ. ແຕ່ວ່າໂຕນີ້ມັນເຮັດປະມານຊື່ໆ, ຄັນວ່າເຮົາຂໍໄດ້ທຶນລັດຖະບານຈີນ ເຮົາກໍບໍ່ໄດ້ຈ່າຍດອກ ຄ່າຮຽນຄ່າຫຍັງນີ້. ຫຼັງຈາກຫັ້ນ ຖ້າວ່າເຮົາຂໍໄດ້ full scholarships ກໍຄືທຶນທັງໝົດເນາະ, ທຶນທຸກຢ່າງ ໝົດທຸກຢ່າງຊະ, ທຶນເຕັມຊະ ເພິ່ນວ່າ. ແລ້ວເຮົາຈະໄດ້ເບ້ຍລ້ຽງແຕ່ລະເດືອນຕາມນີ້, ປະລິນຍາຕີ 2,500 ຢວນ, ໂທ 3,000, ເອກ 3,500 ເນາະ, ຈະປະມານນີ້. 2,500 ນີ້ກໍຫຼາຍເຕີບເລີຍເດ້, ປະມານ 3 ລ້ານປາຍເລີຍເດ້ເນາະ. ໃນນີ້ຈະແນະນຳເທົ່ານີ້ ແລ້ວກັບຄືນໄປ ເຮົາຈະໄປເບິ່ງວ່າ ແລ້ວໂຮງຮຽນເດ ເຮົາຈະທຳຄວາມເຂົ້າໃຈໄດ້ຈັ່ງໃດເນາະ. ເຮົາກົດເຂົ້າໄປ ໂອເຄ ເນັດອີກຊ້າໜ້ອຍໜຶ່ງ. ເມື່ອເຮົາກົດເຂົ້າໄປ ທາງເບື້ອງຊ້າຍມືນັ້ນຈະເປັນແຂວງຕ່າງໆຂອງຈີນ. ເມື່ອເຮົາກົດໃສ່ແຂວງຫັ້ນ ທາງຂວາມືນີ້ຈະອອກເປັນໂຮງຮຽນຂອງແຕ່ລະແຂວງຫັ້ນ. ເຮົາຈະຍົກຕົວຢ່າງງ່າຍໆວ່າ ຂ້າພະເຈົ້າຫັ້ນຢາກໄປປັກກິ່ງຢ່າງດຽວເນາະ. ສະນັ້ນກົດປັກກິ່ງ, ບໍ່ຮູ້ວ່າປັກກິ່ງມີໂຮງຮຽນຈັກຫຼັງຈັກແຫ່ງ. ເຮົາຈະເບິ່ງນີ້ ມີຫຼາຍແຫ່ງຢູ່. ໃນເມື່ອມີຫຼາຍແຫ່ງ ເຮົາກໍສາມາດເຂົ້າກົດໄປເທື່ອລະໂຮງຮຽນເພື່ອທຳຄວາມເຂົ້າໃຈກໍໄດ້. ອັນນີ້ຍົກຕົວຢ່າງວ່າ ຂ້າພະເຈົ້າສົນໃຈແລ້ວໄປຮຽນຢູ່ໂຮງຮຽນ International Studies University ນີ້, ຂ້າພະເຈົ້າກໍກົດເຂົ້າໄປເນາະ. ເມື່ອກົດເຂົ້າໄປລະ ເພິ່ນຈະມີການແນະນຳມາວ່າ ເອົາຮູບໂຮງຮຽນມາໃສ່ເນາະ. ໂອ້ ໂຮງຮຽນໃຫຍ່ເຕີບເດ້ ງາມອີກ. ຄັນຢາກຮູ້ຫຼາຍກໍກົດຕົວນີ້ເຂົ້າໄປເພື່ອເບິ່ງຂໍ້ມູນອື່ນໆເພີ່ມເຕີມ, ແຕ່ວ່າຂ້າພະເຈົ້າຊິບໍ່ກົດເນາະ. ນອກນັ້ນເພິ່ນກໍຍັງມີການອະທິບາຍກ່ຽວກັບໂປຣແກຣມຕ່າງໆ ຫຼືວ່າລະດັບການສຶກສາ ຄືປະລິນຍາຕີ, ປະລິນຍາໂທ, ປະລິນຍາເອກ ແລ້ວກໍລະດັບອື່ນ. ແຕ່ລະລະດັບຫັ້ນຈະມີວິຊາຊີບ ຫຼືວ່າສາຍຮຽນຫັ້ນຊະ. ສາຍຮຽນແມ່ນຢູ່ທາງເບື້ອງຊ້າຍມືນີ້ ກ່ຽວກັບສາຍຮຽນ ມີ ຈີນ ພາສາຈີນບໍ ຫຼືວ່າກົດໝາຍ ນະໂຍບາຍພາສາຈີນ ການສອນພາສາຈີນ ຫຼືວ່າຕ່າງໆອື່ນໆ ສາຍອື່ນໆເນາະ ມີການທຸລະກິດບໍ ການຄ້າບໍ ແມ່ນຫຍັງ ການຕະຫຼາດບໍ ການເງິນບໍ ຫຼາຍຢ່າງເນາະ ທ່ອງທ່ຽວ. ແລ້ວທາງກາງນີ້ຈະແມ່ນໄລຍະການຮຽນນະ ຄືຍົກຕົວຢ່າງວ່າຮຽນພາສາຈີນນັ້ນ ໄລຍະຮຽນແມ່ນ 4 ປີ ແລ້ວເພິ່ນຈະໃຊ້ພາສາຈີນເປັນພາສາທີ່ວ່າຂຶ້ນຮຽນເນາະ ແລ້ວຄ່າໃຊ້ຈ່າຍຫັ້ນປະມານເທົ່ານີ້ເນາະ. ໂອເຄ ຕໍ່ປີ ເພິ່ນປະມານໃຫ້ເຮົາພໍຮູ້. ສຳລັບຄົນທີ່ວ່າໄປຮຽນທຶນຕົນເອງຫັ້ນຊະ. ແລ້ວບາງໂຮງຮຽນຫັ້ນມີເນາະ ບາງໂຮງຮຽນນັ້ນເພິ່ນກໍເອົາຫ້ອງປະຊຸມ ຫຼືວ່າຫ້ອງຮຽນນັ້ນຖ່າຍໃຫ້ເຮົາເບິ່ງເນາະ ກິດຈະກຳຕ່າງໆ ເຮົາກໍສາມາດເຂົ້າໄປເບິ່ງໄດ້. ອັນຕໍ່ມາກໍຄືເງື່ອນໄຂ ຫຼືວ່າຫໍພັກຫັ້ນຊະ ຫໍພັກມັນເປັນປະມານແບບໃດ ມີຫ້ອງແຕ່ງກິນພ້ອມເນາະ. ເພິ່ນຈະມີການຄິດໄລ່ປະມານເທົ່ານີ້ ວ່າຄັນຫ້ອງຕຽງຄູ່ ລາຄາປະມານເທົ່ານີ້ຕໍ່ປີເນາະ ມີລາຍລະອຽດຮຽບຮ້ອຍເນາະ. ເຫັນບໍ່ ເພິ່ນຈະຂຽນລາຍລະອຽດຂອງແຕ່ລະຫ້ອງ ແຕ່ລະລາຄາຕ່າງກັນຈັ່ງຊີ້. ໂອເຄ ອັນນີ້ແມ່ນມາທຳຄວາມເຂົ້າໃຈກ່ຽວກັບໂຮງຮຽນເນາະ. ຫຼັງຈາກຫັ້ນເຮົາຈະກັບຄືນໄປໜ້າຫຼັກ ແລ້ວເຮົາຈະໄປສະໝັກຈັ່ງໃດເນາະ ສະໝັກຈັ່ງໃດ? ເຮົາເຫັນບໍ່ ຢູ່ທາງເບື້ອງຂວາມືຈະມີ Scholarship Application for Students ເຮົາກົດເຂົ້າໄປເລີຍ. ເມື່ອເຮົາກົດເຂົ້າໄປແລ້ວ ມັນຈະບອກໃຫ້ໄປລັອກອິນ ໄປລັອກອິນເພື່ອໃຊ້ຢູເຊີໂຕນັ້ນ ຈຶ່ງໄປຂຽນ ຈຶ່ງໄປກອບຂໍ້ມູນໄດ້ ແລ້ວຈຶ່ງສະໝັກ ຈຶ່ງສົ່ງໄປໃຫ້ທາງ CSC ໄດ້ເນາະ. ແລ້ວໃນນີ້ຫັ້ນ ຖ້າວ່າຜູ້ໃດມີຢູເຊີ ຫຼືວ່າເຄີຍສະໝັກເປັນສະມາຊິກຂອງເວັບໄຊໂຕນີ້ແລ້ວ ກໍບໍ່ຈຳເປັນໄປສະໝັກອີກ ມີແຕ່ວ່າເຮົາລັອກອິນແລ້ວກໍແລ້ວເນາະ. ແຕ່ຖ້າວ່າເຮົາບໍ່ມີ ເຮົາກໍຕ້ອງໄດ້ໄປສ້າງ ໄປ create account ເນາະ. ແລ້ວບໍ່ຮູ້ວ່າບັນດາທ່ານຫັ້ນມີອີເມວແລ້ວບໍ່? ຄັນບໍ່ມີອີເມວ ຂ້າພະເຈົ້າກໍຊິສອນວິທີໄປພ້ອມເນາະ ອອກມາເປັນພາສາອັງກິດ. ຖ້າ ຄືເມື່ອກີ້ອະທິບາຍເນາະ ວ່າເນັດຊ້າລະ ມັນບໍ່ໄດ້ອອກ ຄືອະທິບາຍຫັ້ນ ຄັນມີອີເມວກໍໃສ່ອີເມວ ໃສ່ລະຫັດ ແລ້ວກໍໃສ່ນີ້ ແລ້ວກໍຜ່ານເນາະ. ແຕ່ວ່າຖ້າບໍ່ມີ ເຮົາໄປກົດໃສ່ create an account ເນາະ. ໂອເຄ ຈະອອກມາໃຫ້ເຮົາປ້ອມຂໍ້ມູນ. ຜູ້ໃດຍັງບໍ່ມີອີເມວ ຂ້າພະເຈົ້າກໍຊິພາສອນໄປສ້າງອີເມວພ້ອມເນາະ. ອັນນີ້ຍົກຕົວຢ່າງວ່າຮອດນີ້ຂ້າພະເຈົ້າບໍ່ມີ ຂ້າພະເຈົ້າຊິໄປສ້າງອີເມວ. ອີເມວມັນຊິໃຊ້ Gmail ກໍໄດ້ ຊິໃຊ້ Hotmail ກໍໄດ້ ຊິໃຊ້ Outlook ກໍໄດ້ເນາະ. ໃນນີ້ຂ້າພະເຈົ້າຊິເລືອກໄປໃຊ້ອັນ Outlook ເນາະ Outlook ກັບ Hotmail ກັບ Live ມັນຈະຢູ່ຄຽງຄູ່ກັນ. ໂອເຄ ໃຊ້ເວລາໜ້ອຍໜຶ່ງ ຂໍໂທດຫຼາຍໆເນາະ ອາດຈະໃຊ້ເວລາມື້ນີ້ ເພາະວ່າເຮົາຊິໄດ້ໄປເບິ່ງສະພາບຕົວຈິງຂອງການສະໝັກຫັ້ນ ແຕ່ລະຂັ້ນຕອນລາຍລະອຽດເລີຍ. ໂອເຄ ເຮົາໄປກົດໃສ່ create free account ເນາະ ໄປສ້າງອີເມວນະ ສ້າງອີເມວຕົວໜຶ່ງກ່ອນ ແລ້ວຈຶ່ງເອົາອີເມວຕົວທີ່ເຮົາສ້າງໄດ້ໄປສ້າງຢູເຊີຂອງ CSC ແລ້ວຈຶ່ງມີຢູເຊີເຂົ້າໄປກອບຂໍ້ມູນໄດ້. ໂອເຄ ອີເມວຫັ້ນເຮົາຕັ້ງຈັ່ງໃດເນາະ ຂຶ້ນກັບເຮົາຕັ້ງເອງ. ຂ້າພະເຈົ້າຊິຕັ້ງວ່າ ຂໍທຶນ ຂໍທຶນ CSC 2020 ເນາະ. ໂອເຄ ກອບມ້ຽນກ່ອນ ຢ້ານລືມ. ເປັນ Outlook ເນາະ. ລະຫັດເດ ແລ້ວແຕ່ເຮົາ. ໂອເຄ ກົດ Next ໄປ. ຊື່ເດ ຊື່ກໍໃສ່ວ່າ ໃສ່ແລ້ວແຕ່ເຮົາເດີ ໂຕນີ້ ໃສ່ຊື່ຕົວຈິງກໍໄດ້ ແຕ່ຂ້າພະເຈົ້າຊິໃສ່ຊື່ຫຼິ້ນໄປ ຢູ່ລາວ. ວັນເດືອນປີເກີດກໍໃສ່ຕາມຜູ້ຂໍຫັ້ນແຫຼະ ຂ້າພະເຈົ້າຊິບໍ່ນັ້ນ ບໍ່ແນະນຳລະ ຊິເຮັດໄປ. ໂອເຄ ໃນເມື່ອແນວນີ້ແລ້ວ ເຮົາກໍມາກົດໂຕໜັງສືນີ້ໃຫ້ມັນຖືກຕ້ອງ ລະອາດຈະໄດ້ລະ. ໂອເຄ next ຄັນວ່າໄດ້ແລ້ວກໍຜ່ານ. ໂອເຄ There's a M3 problem with the servers. Please try again. If you continue to get the message, try later. ສະແດງວ່າບໍ່ໄດ້ບໍນີ້? ມີ problem ແລ້ວ. ເບິ່ງກັນ ກັບຄືນໄປອີກເທື່ອໜຶ່ງ ບໍ່ຮູ້ວ່າມີບັນຫາຫຍັງ. ຊື່ໃສ່ເມື່ອກີ້ບໍ່ໄດ້ກໍບໍ່ໃສ່ລະ ຊິປ່ຽນຊື່ໃໝ່. ແມັກ ມະຫາ next ຢູ່ລາວຫັ້ນ ເກີດປີໃດ? ເກີດປີ 97 ຊະ ໄດ້ບໍ່? VR ຕົວໃຫຍ່ເນາະ PMNL VGVQ next. ໃສ່ເບີໂທເນາະ. ໂອເຄ ຂ້າພະເຈົ້າຊິໃສ່ເບີໂທ. ໂອເຄ ແລ້ວເຂົາເຈົ້າຈະສົ່ງອີເມວ ສົ່ງເງິນເລກໃຫ້ເຮົາ ນີ້ 2092 ໂອເຄ. ໂອເຄ ຜ່ານບາດນີ້. ໃນເມື່ອຜ່ານແລ້ວ ເຮົາກໍເຂົ້າໄປລັອກອິນ. ໃນເມື່ອເຂົ້າມາແລ້ວ ເຮົາໄດ້ອີເມວແລ້ວເນາະ ເຮົາບໍ່ຈຳເປັນຖ້າໂຕແລ່ນຮອດລັອກອິນ ເຮົາຈະເຂົ້າໄປສ້າງກ່ອນເນາະ. ເມື່ອກີ້ເຮົາກັອບມ້ຽນແລ້ວ ເປັນ outlook ເນາະ .com ໂອເຄ. ໂອ້ ບໍ່ແມ່ນ ໂຕນີ້ມັນຊື່ເນາະ ຊື່ແມ່ນເຮົາແລ້ວແຕ່ຊິໃສ່ເນາະ. ມັກ ມະຫາ ອີເມວ ໂອເຄ. ແລ້ວພາສເວີດນີ້ ພາສເວີດເດີ ພາສເວີດແມ່ນແລ້ວແຕ່ເຮົາໃສ່ເນາະ. ໂອເຄ ຄັນໃສ່ບໍ່ຖືກນີ້ບໍ່ໄດ້ເດ້. ຄັນໂຕນີ້ເຫັນບໍ່ແຈ້ງ ເຮົາກໍສາມາດຂໍປ່ຽນເນາະ Can see clearly ແລ້ວເພິ່ນຈະປ່ຽນໃຫ້ເຮົາເບິ່ງ. ຈັກເບິ່ງແມ່ນ Q ຫຼືແມ່ນສູນບໍ? ໂອ້ ໂອ້ ມາ ບໍ່ແມ່ນ O Y O Q ລອງເບິ່ງໄດ້ບໍ່? ກົດ Submit ຄັນວ່າໄດ້ລະຜ່ານເລີຍ. ໂອເຄ ເຫັນບໍ່? ຜ່ານແລ້ວ ເປັນສີຂຽວ ບໍ່ຈື່. ໃນເມື່ອຜ່ານແລ້ວ ເມື່ອກີ້ເຫັນບໍ່? ບອກວ່າໃຫ້ເຮົາໄປ active ຢູ່ອີເມວ ແລ້ວເຮົາເຂົ້າໄປເບິ່ງອີເມວເນາະ ວ່າເພິ່ນສົ່ງມາແລ້ວບໍ່? ເດ້ ສົ່ງມາລະ. ໂອເຄ ໃນເມື່ອສົ່ງມາແລ້ວ ເຮົາສາມາດປິດໜ້ານີ້ໄດ້ ເພາະວ່າເວລາ active ຫັ້ນ ເພິ່ນຈະສົ່ງລິງມາໃຫ້ເຮົາເຂົ້າຕາມລິງໄປນະ. ມາລະ ກົດໃສ່ລິງນີ້ ເດ້ງກັບຄືນມານີ້ເນາະ. ເຮົາກໍໃສ່ອີເມວ ແລ້ວກໍໃສ່ລະຫັດ ຕາມທີ່ເຮົາສະໝັກເມື່ອກີ້. ໂອເຄ ໂອ້ ຂ້າພະເຈົ້າລືມໄປເນາະ ວ່າບາງຄົນບໍ່ຮູ້ພາສາຈີນ. ກົດອັງກິດກ່ອນ. ເມື່ອກີ້ຂໍໂທດຫຼາຍໆເນາະ ຜ່ານມາດົນເຕີບລະ. ໂອເຄ ເຫັນບໍ່? ເບິດລະ ກໍລັອກອິນໃສ່. ໂອເຄ. ເມື່ອເຮົາກົດເຂົ້າມາເນາະ ເມື່ອເຮົາກົດຕຶກໄປ ຖືກໄປແລ້ວກໍອອກເຂົ້າມາເນາະ. ບາດນີ້ເຮົາເຂົ້າມາຮອດໃນນີ້ແລ້ວ ຈະມີການແນະນຳເນາະ. ອັນນີ້ເປັນຂັ້ນຕອນການດຳເນີນຕໍ່ໄປເນາະ. ຈະເປັນຂັ້ນຕອນທຳອິດແມ່ນເອົາຂໍ້ມູນສ່ວນຕົວໃສ່ເນາະ. ຂັ້ນຕອນທີສອງກໍຄືເລືອກໂປຣແກຣມແຄດໂກຣີເນາະ. ແຄດໂກຣີນັ້ນຄືເມື່ອກີ້ຂ້າພະເຈົ້າອະທິບາຍນັ້ນເນາະ. ອັນທີໜຶ່ງແມ່ນເຮັດປະເພດ A ເນາະ. ປະເພດ A ນັ້ນເຮົາຕ້ອງໄປຊອກຫາເອເຈັນຊີນຳເບີເນາະ. ຍົກຕົວຢ່າງວ່າຈະເປັນສະຖານທູດເນາະ ຢູ່ໃນປະເທດເຮົາເປັນຜູ້ອະນຸມັດ ຄົ້ນຄວ້າອະນຸມັດ. ອັນນີ້ແມ່ນຜ່ານໂຮງຮຽນໂດຍຕົງເລີຍເນາະ. ສະນັ້ນຕາມເບິ່ງນີ້ ເຮົາຊິສະໝັກໄປຫາໂຮງຮຽນອະນຸມັດ. ສະນັ້ນເຮົາຈະສະໝັກປະເພດ B ນີ້ເນາະ ແລ້ວເຮົາຕ້ອງໄປຊອກລະຫັດຂອງໂຮງຮຽນມະຫາໄລທີ່ເຮົາຕ້ອງການນີ້ກໍພໍ. ແລ້ວກໍອັນອື່ນແມ່ນໃຫ້ພວກນ້ອງອ່ານຕາມຄຳແນະນຳນີ້ກໍແລ້ວເນາະ. ສະນັ້ນເຮົາ ເພື່ອບໍ່ເປັນການເສຍເວລາ ເຮົາເຂົ້າໄປເລີຍ. ເຂົ້າໄປແອັບພລິເຄຊັນນີ້ເນາະ ເຂົ້າໄປ. ໃນເມື່ອເຂົ້າມາລະ ເພິ່ນຈະມີສາມຂັ້ນຕອນໃຫ້ເຮົາເຮັດ. ໜຶ່ງກໍຄືເຕີມຂໍ້ມູນສ່ວນຕົວ, ອັນທີສອງກໍຄືເລືອກປະເພດເນາະ ແລ້ວໄປເຕີມຂໍ້ມູນ. ອັນທີສາມກໍ ຫຼັງຈາກໄດ້ເຕີມຮຽບຮ້ອຍແລ້ວ ເຮົາກໍປຣິນແອັບພລິເຄຊັນຕົວນີ້ອອກມາເພື່ອປາມ້ຽນເນາະ. ເຮົາເຂົ້າໄປເລີຍ. ຢູ່ໃນນີ້ຫັ້ນ ຂ້າພະເຈົ້າກອບຂໍ້ມູນ ຈະບໍ່ໄດ້ກອບຕາມຕົວຈິງເນາະ, ກອບເພື່ອຜ່ານໃຫ້ພວກນ້ອງຮູ້ຊື່ ແຕ່ວ່າເວລາພວກນ້ອງ ຫຼືວ່າພວກທ່ານກອບຂໍ້ມູນນີ້ ຕ້ອງກອບຕາມຊື່ຕົວຈິງເດີ້. ຕ້ອງກອບຕາມຊື່ຕົວຈິງ. ຖ້າພວກນ້ອງບໍ່ກອບຕາມຊື່ຕົວຈິງຫັ້ນ ເວລາເຂົາອັດຕະໂນມັດຈະມາຊອກຫາເຮົາບໍ່ໄດ້ເນາະ. ອັນນີ້ຂ້າພະເຈົ້າຈະມາກອບຂໍ້ມູນໃຫ້ມັນຜ່ານຊື່ໆເນາະ. ຊື່ ນາມສະກຸນ. ຖ້າມີຊື່ຈີນກໍໃສ່ຊື່ຈີນເນາະ. ຮູ້ສຶກວ່າຊື່ຈີນນີ້ຊິໃສ່ຈັ່ງໃດ? ມັກຫ້າ ຄືກັນ ຄືກັນ ມັກມາຫ້າ ພໍລະ ຊິໃສ່ລີ້ນຊື່ໆນີ້ນະ. ມີຊື່ຈີນກໍໃສ່ຊື່ຈີນເນາະ. ຍົກຕົວຢ່າງວ່າຊື່ຈາງ ຈາງຊານ ແລ້ວວັນເດືອນປີເກີດ ເຮົາໃສ່ຕາມພາສປອດຂອງເຮົາເດີ້ ໃສ່ໃຫ້ມັນຖືກ. ຄັນໃສ່ບໍ່ຖືກກໍບໍ່ໄດ້ຄືກັນ. ຍົກຕົວຢ່າງວ່າເກີດປີ 95 ເດືອນ 2 ວັນທີ 1 ເນາະ. ເປັນເພດຫຍັງ? ເພດຊາຍບໍ? ເພດຍິງບໍ? ແຕ່ງງານ ຫຼືວ່າໂສດ ຫຼືວ່າອັນອື່ນໆເນາະ ຂຽນໂສດບໍ? ເກີດຢູ່ໃສ? ເຮົາຢູ່ລາວກໍເກີດຢູ່ລາວນີ້ແຫຼະ. ເກີດຢູ່ເມືອງໃດເນາະ? ວຽງຈັນເລີຍ. ເຂດໃດກໍວຽງຈັນຄືກັນ ຫຼືວ່າຊິໃສ່ວ່າຈັນທະບູລີ ໄຊເສດຖາກໍໄດ້ເນາະ. ຊິໃສ່ຈັນທະບູລີເອົາ. Nationality ຄົນລາວກໍລາວເລີຍແນະ. Native language ກໍລາວຫັ້ນແຫຼະເນາະ. ມາ ພາສປອດນະ ໃສ່ໃຫ້ມັນຖືກເດີ້ ພາສປອດນີ້. ໂອເຄ ຂ້າພະເຈົ້າມີແຕ່ໃສ່ມົ້ວເດ້ ມັນບໍ່ໄດ້ຕົງເດີ້ ເພາະວ່າຂ້າພະເຈົ້າບໍ່ມີ ບໍ່ໄດ້ມີສະໝັກຫັ້ນນະ ບໍ່ໄດ້ສະໝັກຕົວຈິງຫັ້ນນະ. ພາສປອດ 10 ປີ ຍົກຕົວຢ່າງວ່າ ຮອດມື້ນີ້ຈຶ່ງໝົດກຳນົດ. ແລ້ວເບີໂທເດ ເບີໂທກໍໃສ່ແຫຼະ ໃສ່ຕາມຕົວຈິງຂອງເຮົາ ເຂົາເຈົ້າຈຶ່ງຕິດຕໍ່ໄດ້ເດີ້ ເວລາເຂົາເຈົ້າຮັບເຮົາຫັ້ນນະ. ໂອເຄ ແລ້ວອີເມວໃສ່ຄືກັນກໍໄດ້ ອີເມວ. ເບີວີແຊັດຫັ້ນ ເພາະວ່າສີແດງນີ້ນະ ເພິ່ນຂຽນວ່າແມ່ນສິ່ງທີ່ຕ້ອງປ້ອມໃຫ້ຖືກເນາະ. ວີແຊັດຫັ້ນ ຜູ້ໃດບໍ່ມີກໍໄປສະໝັກເນາະ. ຂ້າພະເຈົ້າຫັ້ນຈະໃສ່ທົ່ວໄປເພື່ອໃຫ້ມັນຜ່ານ. ໄປສະໝັກຫັ້ນໃຊ້ເບີໂທເຮົານີ້ໄປສະໝັກກໍໄດ້ເດີ້. ແລ້ວເຮົາຈະໃສ່ຕາມແບບຄືກັນເລີຍກໍໄດ້. ຍົກຕົວຢ່າງວ່າຂ້າພະເຈົ້າຊິໃສ່ເບີໂທ. ສະກາຍເດ້ ສະກາຍກໍມີແລ້ວບໍ່? ຄັນບໍ່ມີກໍໄປສະໝັກຄືກັນ. ຍົກຕົວຢ່າງວ່າເຮົາບໍ່ມີ ເຮົາບໍ່ໃສ່ ມັນຊິຜ່ານບໍ່ເນາະ? ເພາະວ່າດົນຂ້າພະເຈົ້າບໍ່ໄດ້ເຂົ້າມາເບິ່ງ ມັນຈະເພີ່ມຂຶ້ນໂຕນີ້ນະ ແຕ່ກີ້ຈະບໍ່ມີ. ແລ້ວທີ່ຢູ່ ທີ່ຢູ່ນີ້ຕ້ອງໃສ່ມັນຖືກຕ້ອງ ເພາະວ່າເວລາເຂົາເຈົ້າຮັບເຮົາແລ້ວຈະມີໃບແຈ້ງຕອບສົ່ງມາຫາເຮົາ ເຂົາເຈົ້າຈຶ່ງສົ່ງມາຖືກເນາະ. ແຕ່ວ່າໂຕນີ້ຂ້າພະເຈົ້າປ້ອມເພື່ອໃຫ້ມັນຜ່ານຊື່ໆ Vientiane Capital of Lao PDR. ໂອເຄ ຖ້າວ່າກໍລະນີສຸກເສີນເດ້ ຊິຕິດຕໍ່ຫາໃຜເນາະ? ຂ້າພະເຈົ້າຊິປ້ອມຕາມທົ່ວໄປ. ອັນນີ້ແມ່ນພີ່ນ້ອງບໍ ພໍ່ແມ່ບໍ? ເບີໂທ ເບີໂທຫັ້ນປ້ອມໃຫ້ມັນຖືກຕາມຕົວຈິງຄືກັນ. ຂ້າພະເຈົ້າຊິບໍ່ປ້ອມຕົວຈິງເນາະ ຊິປ້ອມຈັ່ງຊີ້. ອີເມວເດ້ ມີບໍ່? ຄັນບໍ່ມີກໍບໍ່ຂຽນ. ອັນນີ້ກໍແມ່ນຢູ່ວຽງຈັນຫັ້ນຊະ. ໂອເຄ Capital ໂອເຄ ຫຼັງຈາກແລ້ວ ແລ້ວເຮົາກໍກົດ Verify and Save. ຖ້າວ່າອອກເປັນສີແດງ ໝາຍຄວາມວ່າຂໍ້ມູນເຮົາຍັງບໍ່ສຳເລັດເທື່ອ. ເຮົາຕ້ອງໄດ້ໄປເບິ່ງຄືນວ່າຍັງໂຕໃດເນາະ. ປັດຈຸບັນນັ້ນຍັງແຕ່ WeChat WeChat ເພິ່ນວ່າຕ້ອງໄດ້ຂຽນ ສະນັ້ນຕ້ອງໄດ້ຂຽນ ເຮົາຕ້ອງໄປສະໝັກ WeChat ໂຕໜຶ່ງ. ຄັນວ່າເຮົາສະໝັກ WeChat ແລ້ວເດ້ ຊິຜ່ານແລ້ວບໍ່ເນາະ? ລອງເບິ່ງ ກໍຍັງບໍ່ຜ່ານ ເພາະວ່າຍັງມີຂໍ້ມູນອື່ນອີກ. ຕ້ອງປ້ອມໃຫ້ຄົບທຸກຢ່າງເລີຍ. ໂອເຄ ສະກາຍກໍໃສ່ໄປ. ອີເມວເດ້ ອີເມວຂອງຜູ້ຕິດຕໍ່ກໍລະນີສຸກເສີນເຮົາ ເຮົາກໍໃສ່ຕົວຈິງເນາະ. ອັນນີ້ຂ້າພະເຈົ້າຈະໃສ່ຄືກັນໝົດເນາະ. ຈະກົດໄດ້ບໍ່ບາດນີ້? ຜ່ານ ເຫັນບໍ່? ອອກມາ successful, please move to the education. ໂອເຄ ເພິ່ນຍ້າຍມາໃຫ້ເຮົາຂັ້ນຕໍ່ໄປແລ້ວ. ຢູ່ໃນນີ້ເພິ່ນຈະຖາມວ່າເຮົາຮຽນລະດັບໃດແລ້ວເນາະ. ຂ້າພະເຈົ້າຊິໃສ່ວ່າເຮົາຮຽນຈົບປະລິນຍາຕີແລ້ວ. ຖ້າວ່າທ່ານຮຽນຈົບ ມ.ປາຍ ກໍເລືອກ Senior High School ນີ້ເນາະ. ແຕ່ວ່າຂ້າພະເຈົ້າຊິສະໝັກປະລິນຍາໂທຫັ້ນຊະ. ແລ້ວພວກນ້ອງສະໝັກປະລິນຍາຕີກໍເລືອກຕາມໂຕນີ້ເນາະ, ເລືອກເປັນ High School ແລ້ວຕໍ່ໄປຈຶ່ງເລືອກ Bachelor ເນາະ. ບັດນີ້ເຮົາຊິເລືອກ Bachelor Field of Study ນະ ຮຽນຢູ່ໃສ? ໂອເຄ ຂ້າພະເຈົ້າຊິໃສ່ວ່າຮຽນຢູ່ລາວນີ້ນະ ຢູ່ລາວ. ໂອ້ ບໍ່ແມ່ນ ສາຍການຮຽນຫວາ? ສາຍການຮຽນແມ່ນຫຍັງ? ແມ່ນ Trade ຍົກຕົວຢ່າງ Business ຫັ້ນນະ. ແລ້ວຮຽນຢູ່ປະເທດໃດ? ຮຽນຢູ່ລາວນີ້ແຫຼະ. ຮຽນຢູ່ລາວນີ້ໂຮງຮຽນໃດເນາະ? National University of Laos. ຮຽນຈົບຫຍັງເນາະ? ຂ້າພະເຈົ້າຊິໃສ່ BA ຄືເຂົາ. ຮຽນແຕ່ປີໃດແລ້ວເນາະ? ຮຽນຈົບແຕ່ປີໃດ? ປີໃດຫາປີໃດ? ຂ້າພະເຈົ້າຊິໃສ່ວ່າ 2010 ເດືອນ 9 ເນາະ. ເຮົາຮຽນແມ່ນເລີ່ມເດືອນ 9 ເດ້ ວັນທີ 1 ຫາ 2015 ເນາະ. ຮຽນ 5 ປີເດ້. 2015 ເດືອນ 7 ວັນທີ 15 ຫັ້ນຊະ. ໃສ່ຕາມຕົວຈິງເນາະ. ຖ້າວ່າມີແຕ່ອັນດຽວກໍໃສ່ແຕ່ອັນດຽວກໍໄດ້ຕິເບາະ. ອັນອື່ນບໍ່ໄດ້ຂຽນເປັນສີແດງນະ. ສະນັ້ນເຮົາກໍເລີຍລອງເຊບເບິ່ງໄດ້ບໍ່? ໄດ້ອັນດຽວກໍໄດ້ເນາະ. ໃນນີ້ເພິ່ນວ່າໃຫ້ປ້ອມຂໍ້ມູນອື່ນໆຕິດຕໍ່ເນາະ. ຊິປ້ອມຈັ່ງໃດ? ເຮົາບໍ່ມີຜູ້ຕິດຕໍ່ຢູ່ຈີນເດ້. ເຮົາກໍລອງເຊບເບິ່ງໄດ້ບໍ່? ຄັນບໍ່ໄດ້ແລ້ວຈຶ່ງຄ່ອຍວ່າກັນ. ໄດ້ເບິດລະ. ບໍ່ຈຳເປັນມີຜູ້ຕິດຕໍ່ກໍໄດ້ເນາະ. ຫຼັງຈາກໄດ້ແລ້ວ ເຮົາໄປກົດໃສ່ Finish ເນາະ. ຈົບໄປແລ້ວສິ່ງທີ່ເຮົາຕ້ອງການ. ບາດນີ້ເບິດ ມາຂັ້ນຕອນທີສອງ ກໍຄືເຮົາໄປເລືອກປະເພດນີ້. ປະເພດນີ້ຄືເມື່ອກີ້ຂ້າພະເຈົ້າວ່າຊິແນະນຳເລືອກປະເພດສອງ ກໍຄືເຮົາສະໝັກໄປຫາໂຮງຮຽນໂດຍຕົງເລີຍ. ເອກະສານທີ່ສົ່ງໄປໃຫ້ໂຮງຮຽນເລີຍເນາະ, ບໍ່ໄດ້ຜ່ານສະຖານທູດນັ້ນ. ມີແຕ່ເອກະສານໃບຄະແນນກັບໃບປະກາດຫັ້ນ, ຄັນວ່າບໍ່ແມ່ນພາສາຈີນຫັ້ນນະ ຫຼືວ່າບໍ່ແມ່ນຈົບມາແຕ່ຈີນຫັ້ນ, ເຮົາກໍເອົາໄປເພື່ອໃຫ້ທາງທູດຫັ້ນເນາະ, ລັດຖະທູດຫັ້ນເພິ່ນ ຢັ້ງຢືນໃຫ້ເນາະ. ໂອເຄ ກົດເຂົ້າໄປ ຈະມີ Add a new application ເຮົາກົດໃສ່ນີ້ເລີຍ. ເມື່ອກົດໃສ່ນີ້ແລ້ວ ມັນຈະອອກມາໃຫ້ເຮົາປ້ອນຂໍ້ມູນເນາະ ຢູ່ນີ້ Agency number ໂຕນີ້ກໍຄືໂຕເມື່ອກີ້ຂ້າພະເຈົ້າຫັ້ນ. ແລ້ວເຮົາຈະໄປຮູ້ວ່າມັນແມ່ນເທົ່າໃດລະ? ເຮົາຊິໄປຊອກໃສເນາະ? ຖ້າບໍ່ຮູ້ ກໍລະນີນີ້ແມ່ນເຮົາຊອກຂອງໂຮງຮຽນ, ສະນັ້ນເຮົາເຂົ້າໄປ Google ກໍໄດ້, ເຂົ້າໄປ Google ເພື່ອໄປຊອກເນາະ. ອັນນີ້ແມ່ນວິທີແນະນຳໃຫ້ພວກນ້ອງລະອຽດສຸດລະ. Google ເຮົາຊິຊອກຈັ່ງໃດ? ເຮົາຊອກວ່າ Chinese University Agency Number List. ໂອເຄ ຈະອອກມາ ເຫັນບໍ່? ທຳອິດເລີຍ ກົດໄປ. ຢູ່ໃນນີ້ຄືມື້ກີ້ຂ້າພະເຈົ້າແນະນຳຢູ່ທາງໜ້ານີ້ເນາະ ວ່າມັນມີໂຮງຮຽນນີ້ນະ ໂຮງຮຽນນັ້ນ. ແລ້ວພວກນ້ອງເລືອກໄດ້ໂຮງຮຽນໃດແລ້ວບໍ່ ທີ່ວ່າຊິໄປຮຽນເນາະ? ຄືຍົກຕົວຢ່າງມື້ກີ້ຂ້າພະເຈົ້າເບິ່ງຢູ່ນີ້ ວ່າຊິໄປຮຽນຢູ່ນີ້ບໍ່ ຫຼືວ່າໄປຮຽນໂຮງຮຽນໃດຫັ້ນນະ. ແມ່ນເຮົາເບິ່ງລະອຽດແລ້ວ ເຮົາກໍໄປເບິ່ງຊື່ຢູ່ນີ້ໃຫ້ມັນແມັດກັນ. ຫຼັງຈາກແມັດກັນແລ້ວ ມັນຈະມີ agency number ຢູ່ຫຼັງນີ້ເນາະ. ແລ້ວເອົາເລກໂຕນີ້ໄປປ້ອນໃສ່ ຄືຂ້າພະເຈົ້າມື້ກີ້ຫັ້ນເບິ່ງປັກກິ່ງ ຢາກໄປແຕ່ປັກກິ່ງນະ ເບຈິງນະ ຢາກໄປແຕ່ເບຈິງ. ມັນມີໂຮງຮຽນທີ່ຂ້າພະເຈົ້າຕ້ອງການໄປຢູ່ໃສນໍນະ ໄປເບິ່ງ. ອ້າວ ມັນມີ International University ຢູ່ໃສ? ຊອກມາ. ໂອເຄ ເຫັນບໍ່? ນີ້ຈະເປັນໂຮງຮຽນໂຕນີ້ ຫຼັງນີ້ ໂຕທີ່ຂ້າພະເຈົ້າເບິ່ງມື້ກີ້ນະ 10031. ໂອເຄ ຂ້າພະເຈົ້າຈະໄປກົດໃສ່ 10031 ອອກມາບໍ່? ເດ້ ເຫັນບໍ່? ຈະອອກຊື່ມາແລ້ວ. ຄັນບໍ່ຢາກໄປໂຮງຮຽນນີ້ກໍໄປ 1004 ນີ້ດູ. ເຮົາກໍກົດຕາມໂຕນີ້ໄປເລີຍ 1004. ເຫັນບໍ່? ຖ້າວ່າອອກມາຈັ່ງຊີ້ມັນຈຶ່ງຖືກເດີ, ມັນເປັນສີແດງບໍ່ຖືກເນາະ. ໂອເຄ ຂ້າພະເຈົ້າເລືອກໄປໂຮງຮຽນນີ້ເລີຍຊະເນາະ. ໂອເຄ ແລ້ວເພິ່ນຖາມວ່າ Chinese proficiency ເນາະ, ໂຕນີ້ພາສາຈີນນັ້ນລະດັບໃດນະ? ບໍ່ຮູ້ເລີຍ ຫຼືວ່າທຳມະດາ ຫຼືວ່າເກັ່ງແດ່ ເລືອກເອົາ. ຍົກຕົວຢ່າງວ່າ ເຂົາເຈົ້າໄປໃໝ່ ບໍ່ເກັ່ງ ຕ້ອງການຮຽນພາສາຈີນ ກໍກົດ No ໃສ່. ແລ້ວພາສາອັງກິດເດ ເກັ່ງບໍ່? ຄັນເກັ່ງກໍໃສ່ເກັ່ງ Excellent ພຸ້ນແຫຼະ ທຳມະດາເນາະ. ໂອເຄ ແລ້ວຊິສະໝັກສາຍໃດນະ ຫຼືວ່າລະດັບໃດ? ປະລິນຍາຕີບໍ ປະລິນຍາໂທບໍ? ຄືຊຸດນີ້ມື້ກີ້ຂ້າພະເຈົ້າວ່າກົດ ມື້ກີ້ວ່າຮຽນຈົບຕີແລ້ວ ຊິໄປຕໍ່ໂທ. ໂອເຄ ໂທເດ ຊິໃຊ້ພາສາອັງກິດຮຽນ ຫຼືວ່າຊິໃຊ້ພາສາຈີນຮຽນນີ້? ຖ້າວ່າບໍ່ຢາກເສຍເວລາກໍໃຊ້ພາສາອັງກິດຮຽນ ຄັນເກັ່ງອັງກິດ, ຄັນບໍ່ຊັ້ນກໍຮຽນຈີນນັ້ນຊະ, ໄປຮຽນພາສາຈີນປີໜຶ່ງກ່ອນ ຫຼືວ່າ 2 ປີກ່ອນ. ໂອເຄ ແລ້ວເຮົາຈະໄປຮຽນປີໃດຫາປີໃດ ແລ້ວກະຮຽນສາຍໃດແດ່ເນາະ. ໂອ້ ລອງເບິ່ງດູ ຊິຮຽນສາຍໃດເນາະ, ມີສິລະປະ ມີ Economics ເນາະ ການຄ້າ ມີກໍ່ສ້າງ ມີກົດໝາຍ ມີຕ່າງໆເລີຍເນາະ ສອງສາມວິຊານີ້. ຂ້າພະເຈົ້າວ່າ ໂອ້ ຢາກໄປຮຽນກົດໝາຍເອົາຊະນະ, ກົດເອົາກົດໝາຍ. ແລ້ວກົດໝາຍເດ້ ມັນຈະມີຫຼາຍຢ່າງອີກເດ້, ແມ່ນວິຊາຊີບສະເພາະກົດໝາຍບໍ ຫຼືວ່າບໍ່ແມ່ນອີກເນາະ, ແລ້ວແຕ່ເຮົາໄປຮຽນກົດໝາຍທົ່ວໄປເລີຍ. ແຕ່ປີໃດຫາປີໃດ? ເອົາ ຍົກຕົວຢ່າງວ່າ ຊິໄປຮຽນໃນເດືອນ 9 ນີ້ຊະ ແລ້ວກໍກົດໃສ່ ໄລຍະຮຽນຈັກປີ ມັນກໍເດ້ງໃຫ້ເຮົາມາແລ້ວວ່າຊິຮຽນຈັກປີເນາະ, 3 ປີຈຶ່ງຈົບ. ໂອເຄ ໃນນັ້ນເຮົາກໍມາກົດໃສ່ Verify and Save ໄດ້ບໍ່? ໂອເຄ ໄດ້ເນາະ ຜ່ານ ກົດໂອເຄໃສ່. ແລ້ວຢູ່ໃນນີ້ຈະຕົກມາໃສ່ຂໍ້ມູນທີ່ເຂົາເຈົ້າຕ້ອງການໃຫ້ເຮົາສະໜອງບາດນີ້. ໂຕທີ່ວ່າມີ Yes ນີ້ແມ່ນຕ້ອງສະໜອງໃຫ້ໄດ້, ໂຕທີ່ No ນີ້ສະແດງວ່າຖ້າເຮົາບໍ່ມີເຮົາກໍບໍ່ສະໜອງ, ຖ້າມີກໍຕ້ອງສະໜອງເນາະ. ສະນັ້ນເຮົາມາກົດໃສ່ Upload ນີ້ ເພື່ອເຂົ້າໄປເອົາຂໍ້ມູນຢູ່ browser ນີ້. ແຕ່ວ່າກ່ອນຊິໄປເອົາຫັ້ນ ເຮົາຕ້ອງອ່ານນີ້ວ່າ ຮູບເຂົາເຈົ້າຕ້ອງການລະດັບໃດ ຂະໜາດໃດນະ, ເຂົາເຈົ້າຈະອະທິບາຍລະອຽດນີ້ເນາະ. ຖ້າວ່າບໍ່ຕົງຕາມໂຕນີ້ແມ່ນຈະບໍ່ຜ່ານ. ສະນັ້ນເຮົາລອງໄປເອົາເອກະສານທີ່ຂ້າພະເຈົ້າກຽມຫັ້ນ ຊິຜ່ານບໍ່? ໂອເຄ ໂຕນີ້ເພິ່ນວ່າ photo ເນາະ ID photo. ໂອເຄ ກົດ photo open upload. ໂອເຄ ຖ້າວ່າບໍ່ໄດ້ກໍຕ້ອງທ້ວງວ່າບໍ່ໄດ້ ຖ້າວ່າໄດ້ກໍຕ້ອງທ້ວງວ່າໄດ້ນະ ຕ້ອງສຳເລັດໄປ ຄືວ່າຊ້າ ໂອເຄ ຜ່ານນະ. ຫຼັງຈາກນັ້ນກໍເອົາໃບປະກາດເຂົ້າມາ ໃບປະກາດແມ່ນ certificate ນະ open upload ໄປ. ສະແດງວ່າເຮົາກະກຽມເອກະສານນີ້ອາດຈະມີບາງສ່ວນທີ່ບໍ່ຜ່ານເນາະ ຖ້າວ່າເຮົາ upload ຜ່ານເບິດກໍໂອເຄ. ອ້າວ ສອງອັນ ໃບຄະແນນບາດນີ້ ໃບຄະແນນເຂົ້າໄປ ຊິໄດ້ບໍ່? ໃບຄະແນນຢູ່ນີ້ເນາະ upload ໄປ ກໍໄດ້ຄືກັນ. Plan study ອັນນີ້ຈະເປັນແຜນການຮຽນ Plan study ກໍ upload ເຂົ້າໄປ. ໂອເຄ ໄດ້ເບິດ. ຫຼັງຈາກຫັ້ນຈະແມ່ນ reference 1 ໂຕນີ້ອາດຈະແມ່ນໂຕທີ່ເມື່ອກີ້ຂ້າພະເຈົ້າວ່າ ແມ່ນໜັງສືແນະນຳເນາະ reminding uploading reference by yourself equals to your choice of giving up achieve this reference to reference provider. Are you sure to continue? Yes. ໃສ່ໄປ ໜຶ່ງ upload. ໂອເຄ ຖ້າວ່າເຮົາຢູ່ນີ້ບໍ່ໄດ້ ເພາະວ່າແຕ່ກີ້ຈະບໍ່ມີອັນລັອກ ສອງລັອກນີ້ເປັນສອງລັອກເນາະ. ເຮົາລອງເບິ່ງວ່າໂຕ add provider ອໍ ເພິ່ນວ່າຜູ້ສະໜອງຫັ້ນແມ່ນໃຜນະ ເຮົາກໍສາມາດ add ເຂົ້າມາເນາະ ແຕ່ວ່າໂຕນີ້ຂ້າພະເຈົ້າຈະໃສ່ໂຕນີ້ເອົາ. ໂອເຄ ໂຕເມື່ອກີ້ແມ່ນໜຶ່ງ ອັນນີ້ແມ່ນສອງເນາະ. ໂອເຄ upload ໄປ ໄດ້ບໍ່? ໂອເຄ ໄດ້ເນາະ. ແລ້ວຫຼັງຈາກນັ້ນແມ່ນ passport home page ເອົາ passport ເຂົ້າໄປ ໜ້າທີ່ວ່າມີຮູບເຮົາຫັ້ນແຫຼະ passport ນີ້ເນາະ ກົດໄປ. ເພາະວ່າ passport ກັບຮູບມັນນະ ບໍ່ແມ່ນຂອງຂ້າພະເຈົ້າ ຂ້າພະເຈົ້າຈະຕັດຮູບທົ່ວໄປໄປໃສ່ ແລ້ວເວລາເຮົາອອກໃບອັນນັ້ນ ໃບອັນຄຳຮ້ອງສະໝັກມາ ອາດຈະອອກບໍ່ແມ່ນຮູບເຮົາ. ໂຕນີ້ຈະແມ່ນໃບກວດສຸຂະພາບເນາະ ເປັນຟອມຂອງເຂົາເຈົ້າເອງ ກໍກົດຄືເມື່ອກີ້ຂ້າພະເຈົ້າກົດໃຫ້ເບິ່ງຫັ້ນແຫຼະ. ໂອເຄ ຊິຜ່ານບໍ່? ເບິ່ງ ໃນເມື່ອເຮົາໂຫຼດເອກະສານຄົບຖ້ວນ ໂອ້ ໂຕນີ້ກໍໄດ້ເນາະ ເອກະສານຄົບຖ້ວນແລ້ວ ເຮົາຕ້ອງໄປກວດເບິ່ງ ຄືຖ້າວ່າມີໃບຢັ້ງຢືນອື່ນໆກໍໃສ່ເພີ່ມອີກ ຄືຂ້າພະເຈົ້າກຽມຈະມີໃບຢັ້ງຢືນພາສາອັງກິດເນາະ ເອົາເຂົ້າມາໃສ່ພ້ອມ ເປັນ English English ນີ້ເນາະ upload ໄດ້ບໍ່? ໂອເຄ ເນັດຈັກຊ້າ ໄດ້ລະ. ຫຼັງຈາກໄດ້ເບິດແລ້ວກໍກວດຄືນອີກເທື່ອໜຶ່ງ ແລ້ວໄປກົດໃສ່ submit ເນາະ ໂຕທີ່ yes ນີ້ມີເບິດບໍ່? ມີເບິດແລ້ວ ເຮົາກໍກົດ submit ໄປ ຖ້າວ່າຜ່ານກໍຖືວ່າໄດ້. ມີເວລາກໍໄປອ່ານພວກນີ້ແດ່ ຂ້າພະເຈົ້າບໍ່ໄດ້ສະໝັກຕົວຈິງກໍເລີຍບໍ່ໄດ້ອ່ານ. ກົດ I confirm ແລ້ວກໍ yes submit yes ໂອເຄ ເຫັນບໍ່? ສຳເລັດໄປລຽບຮ້ອຍແລ້ວ. ຖ້າວ່າສຳເລັດລຽບຮ້ອຍແລ້ວ ເຮົາກໍກົດໃສ່ finish ເຫັນບໍ່? ໝົດແລ້ວ. ເຮົາຈະໄປກົດໃສ່ print ຫຼັງຈາກ print ແລ້ວ ມັນອາດຈະ ຖ້າວ່າເຮົາມີ printer ມັນກໍ print auto ອອກມາເລີຍ. ຖ້າວ່າເຮົາບໍ່ມີ printer ມັນອາດຈະດາວໂຫຼດມາໃຫ້ເຮົາບໍ ຫຼືວ່າມັນອາດຈະ print ມາແບບໃດ ເຮົາລອງລໍຖ້າເບິ່ງ ເພາະວ່າເປັນໜ້າໃໝ່ລະ. ກົດສອງບາດດູ ຍັງບໍ່ອອກມາເທື່ອ ຖ້າມັນແລ່ນໝົດກ່ອນ ເປັນແບບໃດ. ໂຫຼດແລ້ວ ເຫັນບໍ່? ເຫັນບໍ່? ຢູ່ນີ້ ໂຫຼດມາລະ. ໃນເມື່ອໂຫຼດມາແລ້ວ ເຮົາກໍໄປເບິ່ງວ່າມັນຢູ່ໃສ ເຮົາໄປເກັບມາ. ໂອເຄ ເກັບມາ ຄັດເລີຍ ເອົາມາປະໃສ່ນີ້. ໂອເຄ ປະໃສ່ນີ້ແລ້ວ ເຮົາກໍໄປປ່ຽນຊື່ໃຫ້ມັນຈື່ງ່າຍຫັ້ນນະ ເປັນ application form ບໍເນາະ application CSC ນະ. ໂອເຄ ເຮົາປິ່ນມາເບິ່ງດູ ປິ່ນມາເບິ່ງ. ໂອເຄ ເຫັນບໍ່? ຈະເປັນຮູບນີ້ ເພາະວ່າຂ້າພະເຈົ້າບໍ່ໄດ້ໃສ່ຊື່ຮູບຕົວຈິງ. ຄັນວ່າພວກນ້ອງໃສ່ຮູບຕົວຈິງ ຈະອອກຊື່ ອັນຮູບຂອງພວກນ້ອງຢູ່ນີ້ເນາະ ແລ້ວຈະເປັນປະມານນີ້ແຫຼະ ອອກມາຟອມປະມານແບບນີ້ເນາະ. ເລື່ອນມາ ເລື່ອນມາ ຄົບແລ້ວບໍ? ຄັນຄົບຖືກຕ້ອງທຸກຢ່າງແລ້ວກໍມີແຕ່ປຣິນອອກມາເນາະ. ຄັນບໍ່ຖືກຕ້ອງຫັ້ນ ເຮົາກໍກັບໄປແກ້ໄຂແລ້ວຈຶ່ງປຣິນໃໝ່. ເອກະສານທີ່ເຮົາສະໜອງເຂົາເຈົ້າຕິກຫັ້ນນະ ເຮົາຕ້ອງປຣິນໃຫ້ຄົບຖ້ວນກັບຟອມສະໝັກຕົງນີ້ ສົ່ງໄປໃຫ້ໂຮງຮຽນເນາະ ແລ້ວກໍແລ້ວ. ໂອເຄ ກວດຄືນຄົບຖືກຕ້ອງ ຍົກຕົວຢ່າງວ່າ ແລ້ວກໍມີແຕ່ມາປຣິນເອກະສານພວກນີ້ ໂຕໃດທີ່ກ່ຽວຂ້ອງກັບເມື່ອກີ້ຢູ່ໃບ application form ໝາຍຕິກຫັ້ນ ເຮົາກໍປຣິນອອກມາເບິດແລ້ວຈຶ່ງສົ່ງໄປ. ຖ້າວ່າຂໍ້ມູນຢູ່ໃສ ຢູ່ໃນນີ້ ໂຕໃດບໍ່ຖືກ ເຮົາກໍກັບໄປແກ້ໄຂເນາະ ກັບໄປແກ້ໄຂ. ແລ້ວເຮົາຈະໄປແກ້ໄຂຈັ່ງໃດ? ອ້າວ ຊິແກ້ໄຂຈັ່ງໃດເນາະ? ແກ້ບໍ່ໄດ້ເດ້ບາດນີ້ ບໍ່ຍາກ ແກ້ຢູ່ນີ້ My Application ໂອເຄ ແລ້ວມັນຈະມີຢູ່ນີ້ ເຮົາຈະຂຽນ withdraw ເອົາກັບຄືນມາ view ມີແຕ່ເບິ່ງເດ້ withdraw ໂອເຄ are you want yes ໂອເຄ ແລ້ວຫຼັງຈາກ yes ມາກໍກົດ edit ໃສ່ ໂອເຄ ຜິດບ່ອນໃດເຮົາກໍໄປແປງຄືນເນາະ ໄປແປງຄືນ. ຫຼັງຈາກແປງຄືນແລ້ວກໍກົດ save ແລ້ວກໍ save ແລ້ວກໍກົດ finish ອີກເທື່ອໜຶ່ງ ແລ້ວຈຶ່ງສົ່ງໄປໄດ້. ຫຼັງຈາກທຸກຢ່າງຖືກຕ້ອງໄປເບິດແລ້ວ ມີແຕ່ລໍຖ້າເຂົາເຈົ້າອັນນັ້ນ ອະນຸມັດໃຫ້. ເມື່ອກີ້ຂ້າພະເຈົ້າບໍ່ໄດ້ກົດ save ແລະ verify ກໍເລີຍອອກເປັນຈັ່ງຊີ້ເນາະ. ກັບຄືນເຂົ້າໄປ ກົດ edit ແລ້ວໄປ save ກ່ອນ ມັນຈຶ່ງຄ່ອຍໄດ້. ເຫັນບໍ່? ເຮົາແປງເບິດ ເຮົາຕ້ອງ save ເດ້ ບໍ່ save ບໍ່ໄດ້ submit ອີກນະ. ໂອເຄ ເຫັນບໍ່? ມັນກໍມີຄວາມຫຍຸ້ງຍາກໜ້ອຍໜຶ່ງ. Submit ລຽບຮ້ອຍ ແລ້ວຈຶ່ງ finish ເນາະ ແລ້ວຈຶ່ງກັບໄປປິ່ນຄືນ. ໂອເຄ ເບິ່ງຄືນ. ໂອເຄ ຖືວ່າມາຮອດນີ້ຈົບໄປແລ້ວ ຂັ້ນຕອນການສະໝັກເນາະ. ຫວັງວ່າທຸກຄົນຈະເຂົ້າໃຈເນາະ. ຄັນບໍ່ເຂົ້າໃຈຕົວໃດກໍສາມາດຂຽນໜັງສື ຂຽນອີເມວມາຖາມກໍໄດ້. ເອກະສານກໍຕາມນີ້ແຫຼະ ຕາມທີ່ເຮົາເຮັດອອກມາລຽບຮ້ອຍນີ້ ເຮົາກໍໄປກະກຽມຄືນອີກເທື່ອໜຶ່ງວ່າເຮົາມີຄົບແລ້ວແທ້ບໍ່ ຕາມທີ່ຕ້ອງການເນາະ. ນີ້ຈະຕິກ ຕິກ ຕິກ ຕິກທາງໜ້ານີ້ ແລ້ວເຮົາໄປກວດເບິ່ງ ທຸກອັນມີເບິດ ກໍມີແຕ່ກຽມປິ່ນ ປິ່ນເປັນຊຸດ ແລ້ວກໍສົ່ງໄປຫາໂຮງຮຽນທີ່ເຮົາສະໝັກຫັ້ນ. ໂຮງຮຽນທີ່ເຮົາສະໝັກ ເຮົາຊິສົ່ງໄປໄດ້ຈັ່ງໃດ ເຮົາບໍ່ຮູ້ເດ້ ທີ່ຢູ່ເພິ່ນຫັ້ນນະ ຊິເຮັດຈັ່ງໃດອີກເນາະ. ອັນນີ້ກໍເປັນບັນຫາຕົວໜຶ່ງອີກ ແຕ່ວ່າບໍ່ຍາກ ທຸກມື້ນີ້ມັນລະອຽດດີແລ້ວ. ຖ້າວ່າບໍ່ເຂົ້າໃຈຫັ້ນນະ ເຮົາສາມາດເຂົ້າໄປຫາບ່ອນເມື່ອກີ້ນີ້ກໍໄດ້ ໂຮງຮຽນຕົວນັ້ນແມ່ນໂຮງຮຽນຕົວນີ້ເນາະ ກົດເຂົ້າໄປ ເພິ່ນກໍມີຄຳແນະນຳຄືກັນ. ແລ້ວຢູ່ໃນນີ້ອາດຈະມີທີ່ຢູ່ ອາດຈະບໍ່ມີທີ່ຢູ່ ເຮົາລອງກົດ ລອງເລື່ອນໄປເບິ່ງ. ໂອເຄ ມີບໍ່? ຖ້າວ່າບໍ່ມີ ເຮົາສາມາດເອົາຊື່ຕົວນີ້ໄປເສີດຢູ່ອິນເຕີເນັດອີກເທື່ອໜຶ່ງກໍໄດ້ ເພື່ອຫາ ຊື່ເປັນ Jiao Tong University ເນາະ. ແລ້ວເຮົາຈະໄປເຂົ້າໄປ Google ເລີຍ. ໂອເຄ ເຂົ້າໄປ Google Beijing University ບໍ່ແມ່ນເດ້ Jiao Tong ນີ້. ໂອເຄ ເຫັນບໍ່? ອອກມາ ຕຶກນີ້ ໃຊ້ເວລາໜ້ອຍໜຶ່ງ ກົດເຂົ້າໄປ. ບໍ່ແມ່ນກົດເຂົ້າໄປແລ້ວຊິສົ່ງໄປເລີຍໃດ ເພາະວ່າຜູ້ຊິຮັບເອກະສານເຮົານະ ອາດຈະບໍ່ແມ່ນໂຮງຮຽນນີ້ ມັນອາດຈະຢູ່ໃນໂຮງຮຽນນັ້ນ ຈະມີສະຖາບັນຕ່າງກັນເນາະ. ອາດຈະແມ່ນສະຖາບັນທີ່ເຮົາຕ້ອງການສະໝັກໄປ ອາດຈະແມ່ນບໍລິຫານນັກສຶກສາຕ່າງປະເທດບໍ ຫຼືວ່າໄປຫາສາຂາເຮົາຮຽນໂດຍຕົງບໍ. ຄືເມື່ອກີ້ເຮົາໄປຮຽນສາຂາ ກົດໝາຍນະ ມັນຈະມີແບບນັ້ນ. ໂອເຄ ເດັດຍັກຊ້າໜ້ອຍໜຶ່ງ ຖ້າໜ້ອຍໜຶ່ງ ກົດເຂົ້າໄປ. ເນັດຊ້າເນາະ ຖ້າໜ້ອຍໜຶ່ງເນາະ ໃຈເຢັນ. ໂຕນີ້ກໍປິດອອກເນາະ ຊິປິດອອກ. ເຫັນບໍ່? ເຂົ້າມາຈັ່ງຊີ້ແລ້ວ ຈະມີຫຼາຍສາຂາ ຫຼາຍສະຖາບັນ. ເຫັນບໍ່? ເຂົ້າມາແລ້ວເນາະ ຈະເປັນແນວນີ້. ເຮົາລອງເລື່ອນ ມັນມີທີ່ຢູ່ບໍ່ເນາະ? ທີ່ຢູ່ ທີ່ຢູ່ກ່ຽວກັບໂຮງຮຽນ ມີທີ່ຢູ່ພ້ອມເນາະ. ລອງເຂົ້າໄປເບົານີ້ ເນັດຍັກຊ້າແດ່ ກໍເລີຍວ່າເບິ່ງຊ້າໜ້ອຍໜຶ່ງ. ອາດຈະແມ່ນຢູ່ນີ້ກໍເປັນໄປໄດ້ International ນີ້ ຫຼືວ່າໄປ Contact Us ນີ້. ຫຼັງຈາກເຮົາເຂົ້າໄປເວັບໄຊຂອງໂຮງຮຽນແລ້ວ ເຮົາກໍໄປເອົາອັນອີເມວໃນນັ້ນກັບທີ່ຢູ່ນັ້ນ ເພື່ອສົ່ງໄປເລີຍ. ຖ້າວ່າເພື່ອເປັນການປ້ອງກັນນັ້ນ ສາມາດໂທໄປຫາເບີນີ້ກ່ອນ ສອບຖາມນະ ສອບຖາມໂຮງຮຽນກ່ອນວ່າເຮົາຊິສົ່ງໄປຕາມທີ່ຢູ່ນີ້ໄດ້ບໍ່ເນາະ. ຄັນເຮົາບໍ່ຢາກໂທໄປສອບຖາມ ເຮົາກໍຂຽນອີເມວໄປຖາມກ່ອນກໍໄດ້ ແລ້ວຫຼັງຈາກເພິ່ນຕອບມາ ເຮົາກໍຈຶ່ງສົ່ງໄປນະ. ຈະມີອີເມວຈັ່ງຊີ້ເນາະ ໂຮງຮຽນອື່ນກໍເປັນແບບດຽວ ເຮົາໄປສອບຖາມ ຄັນຖືກຕ້ອງແລ້ວກໍເພິ່ນແນະນຳສົ່ງໄປຕາມໂຕນີ້ ຫຼືວ່າຊິແນະນຳສົ່ງໄປຫາທີ່ຢູ່ ຫຼືວ່າຫ້ອງການ ສະຖາບັນໂຕໃດກໍແນະນຳມາ ແລ້ວເຮົາກໍຊິສົ່ງໄປຕາມໂຕນັ້ນ. ຫຼັງຈາກນັ້ນກໍຈົບບໍລິບູນເນາະ. ມາຮອດນີ້ກໍຂໍຂອບໃຈຫຼາຍໆ ແລ້ວກໍຂໍໂທດຂໍອະໄພເນາະ ຖ້າວ່າບ່ອນໃດເຮົາເວົ້າບໍ່ລະອຽດ ຫຼືວ່າບໍ່ຈະແຈ້ງ ກໍຂໍໂທດຂໍອະໄພ. ມີບ່ອນໃດບໍ່ເຂົ້າໃຈ ກໍສາມາດແຊັດມາຫາ ອີເມວມາໄດ້ເນາະ. ມາຮອບນີ້ຂໍຈົບເທົ່ານີ້ ຂໍຂອບໃຈ.